ເຜີຍແຜ່ຄວາມຮັບຮູ້ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ. ກອງປະຊຸມໂຄສະນາເຜີຍແຜ່ຄວາມຮັບຮູ້ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 22 ທັນວາ 2025 ທີ່ໂຮງຮຽນ ມສ ວຽງຈັນ, ເຊິ່ງໃນພິທີມີທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ມີບັນດາຄະນະຮັບຜິດຊອບ, ຄະນະອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນໂອກາດນີ້, ທ່ານ ຄຳພັນ ວັນທະນາ ໄດ້ໃຫ້ຮູ້ວ່າ ລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມມີລາຄາຄ່າໂດຍສານຕ່ຳ, ເຊິ່ງປະກອບດ້ວຍມີຊ່ອງຈະລາຈອນສະເພາະສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ມີຈຸດປະສົງຕົ້ນຕໍເພື່ອຈະຍົກລະດັບຄຸນນະພາບຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນ ໂດຍການປັບປຸງການເຂົ້າເຖິງການບໍລິການຂົນສົ່ງສາທາລະນະ, ແນໃສ່ການປັບປຸງບັນຫາການສັນຈອນແອອັດເຂດໃຈກາງເມືອງ. ນອກຈາກນີ້ ກໍເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາມົນລະພິດທາງອາກາດ ແລະ ອື່ນໆ. ສຳລັບການແກ້ໄຂໄລຍະຜ່ານມາ ສ່ວນຫຼາຍໄດ້ເນັ້ນພຽງແຕ່ການສ້າງ ແລະ ປັບປຸງເສັ້ນທາງ, ເຮັດໃຫ້ການແກ້ໄຂບັນຫາບໍ່ຍືນຍົງ, ເພາະວ່າຍິ່ງສ້າງເສັ້ນທາງເພີ່ມຫຼາຍເທົ່າໃດ ກໍມີຈຳນວນຍານພາຫະນະເພີ່ມຂຶ້ນຫຼາຍເປັນເງົາຕາມຕົວ. ດັ່ງນັ້ນ, ຜ່ານການສຶກສາ ແລະ ຈັດຕັ້ງປະຕິບັດຫຼາຍໂຄງການ, ຫຼາຍອົງການຈັດຕັ້ງສາກົນຈຶ່ງເຫັນດີເປັນເອກະພາບຕໍ່ແນວທາງການແກ້ໄຂທີ່ມີລັກສະນະຮອບດ້ານ, ຄົບຊຸດ, ເອົາການບໍລິການຂົນສົ່ງສາທາລະນະເປັນໃຈກາງ, ຄືດັ່ງໂຄງການນີ້. ຜົນປະໂຫຍດຈາກໂຄງການ ເພື່ອເປັນການແກ້ໄຂສະພາບການສັນຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ການສັນຈອນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງ ແລະ ແຄມທາງໃຫ້ສວຍງາມ ແລະ ເປັນຕາຍ່າງ ແລະ ມາທ່ຽວ. ໃນພິທີ, ຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມ BRT. ພ້ອມກັນນີ້ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມຕື່ມອີກ.